ທຳຄວາມສະອາດບ້ານເຮືອນ ພໍ່ແມ່ພີ່ນ້ອງເອີຍ. ນີ້ ເປັນຈັ່ງໃດ ເຢັນມີແຮງຢູ່ບໍ່? ດີເມື່ອຍແລ້ວຕິບັດນີ້? ຮະ ດີເມື່ອຍຢູ່ບໍ່ແຫຼະ? ດີ. ໂອ້ຍ ຊິໄປປັນໃຫ້ບຸນເພັງເລີຍບໍ່? ບຸນເພັງກໍເປັນຄົນດຸເນາະ ໄປໂຮງຮ່ຳໂຮງຮຽນນະ ໄປຄູ່ມື້ເດີນາງເດີ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ກໍບ່າວບັງຂໍໂທດເດີພີ່ນ້ອງເດີ ກໍຄືວ່າຊິໄປຫາສາຍຟ້າຫັ້ນແຫຼະ ແຕ່ວ່າມັນ ເຊົ້ານີ້ແມ່ບ່າວບັງໄປເຮັດບຸນຢູ່ບ້ານໃຫຍ່ ກໍເລີຍບໍ່ໄດ້ໄປທຸກຄົນ ມັນສວາຍແລ້ວ ເພື່ອບ່າວບັງຊິໄປຮອດກໍຕ້ອງໃຊ້ເວລາດົນທຸກຄົນເອີຍເນາະ. ບ່າວບັງກໍເລີຍບໍ່ໄດ້ໄປທຸກຄົນເອີຍເນາະ ຂໍໂທດຂໍອະໄພພີ່ໆທຸກຄົນ FC ສາຍຟ້າຫຼາຍໆເດີພີ່ນ້ອງທີ່ລໍຮັບຊົມຫັ້ນນະ. ມື້ນີ້ກະເນາະ ຖືວ່າຊິເປັນ FC ສາຍຟ້າກໍດີ ພໍ່ແມ່ພີ່ນ້ອງເອີຍ ທີ່ເຮົາມາຮັບຊົມແລ້ວກໍເບິ່ງໂຄສະນາໃຫ້ບ່າວບັງແດ່ເດີພີ່ນ້ອງເດີ. ມື້ນີ້ກໍເຫັນເພິ່ນດຸຢູ່ເດ້ ນາງລອຍກໍໄດ້ ນາງລອຍ ຫຼືວ່າສາວລອຍ ຫຼືວ່າແມ່ເຖົ້າລອຍຫັ້ນແຫຼະ ຄັນເອີ້ນຕາມນັ້ນກໍໄດ້ເນາະ ເພາະວ່າຢູ່ໃນບ້ານໃກ້ເຮືອນຄຽງກັນນະ ພໍ່ແມ່ພີ່ນ້ອງ ກໍເລີຍແມ່ເພິ່ນໃຫ້ເອີ້ນຈັ່ງຊັ້ນເນາະ. ເນາະ ພຸ້ນ ເພິ່ນກຳລັງປັດທຳຄວາມສະອາດຢູ່ ພໍ່ແມ່ພີ່ນ້ອງ. ເພິ່ນກໍດຸໝັ່ນຂະຫຍັນຢູ່ເດ້. ໂອ້ ຜູ້ ບຸນເພັງຢູ່ກັບເອື້ອຍດຳບໍ່ນະ ບຸນເພັງ ຊວນເອື້ອຍດຳມາຫຼິ້ນພີ້ແຫຼະ. ມີແນວເຢັນໆມາໃຫ້ກິນຢູ່ ມາພີ້ມາ. ມີດີໂດ້ມາຝາກຢູ່. ພໍ່ແມ່ພີ່ນ້ອງ ຄວັນຕວດໆເນາະ ເພິ່ນປັດກວາດທຳຄວາມສະອາດ. ພຸ້ນ ໂອ້ ລະບົບມີຖືເກີບແລ້ວບໍ່ນີ້? ໂອ້ ປັດທຳຄວາມສະອາດເນາະ. ໂອ້ ສຸດຍອດຫຼາຍ. ປັດແຕ່ເຫິງເຕີບແລ້ວບໍ່ນີ້? ພຸ້ນ ທາງພຸ້ນ ແປນເຕີດໝົດ. ດີແລ້ວນີ້ກໍໄດ້ເນາະ ເຫັນເພິ່ນທຳຄວາມສະອາດປັດກວາດ. ຕອມ ຢ້ານມັນອັນນັ້ນບໍ່ ຢ້ານມັນເຫ່ຍບໍ່? ມັນປະສົມກັບດິນຊາຍບໍ່ນີ້ ຫຼືວ່າຄົນລະອັນກັນ? ແມ່ນ. ໂອ້ ດິນຊາຍຢູ່ພີ້ກໍແມ່ນນີ້ເນາະ. ລູກນອນແລ້ວບໍ່ ຈະໄດ້ເຮັດອັນນີ້ຮະ? ລູກນອນແລ້ວ. ເອົາ ສະບາຍດີ FC ແດ່. ແລ້ວກໍມາປັບກັບລາວເຮັດວຽກເຮັດງານ ພີ່ນ້ອງເອີຍ. ເອົາ ສະບາຍດີ FC ກ່ອນ. FC ເຈົ້າຫຼາຍຂະໜາດເລີຍເດ້ນີ້. ຈັ່ງຊັ້ນເລີຍ. ປາດຕິໂທ ພໍ່ແມ່ພີ່ນ້ອງເອີຍ ພໍ່ໃຫຍ່ເກິ່ງໄປໃສແລ້ວ? ໄປປາດໄມ້. ໄປປາດໄມ້ອີກແລ້ວ. ບັດນີ້ຊິເອົາໄວ້ເຮັດອີ່ຫຍັງແຫຼະ ອັນນີ້ນີ້? ອັນນີ້ ຂີ້ຫີນນີ້. ເອົາໄວ້ນີ້ ໄວ້ເຮັດຫ້ອງນ້ຳບໍ່? ເພິ່ນປັດກວາດທຳຄວາມສະອາດເນາະ. ລາວໄປແຕ່ເຊົ້ານີ້ພຸ້ນ ພໍ່ເຈົ້າ. ທຳຄວາມສະອາດບ້ານເຮືອນ ພໍ່ແມ່ພີ່ນ້ອງເອີຍ. ນີ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ແລ້ວແລ້ວ ໜຶ້ງເຂົ້າ. ໂອ້ ແລ້ວໄວແທ້. ເຊົ້ານີ້ເຫັນບ່າວນົງເຮົາມາຫາເຈົ້າຢູ່ເຊົ້ານີ້. ເປັນເລີເຫັນເພິ່ນຢູ່ບໍ່? ເປັນເລີຍິ້ມໆຢູ່ ສາວລອຍ. ເສັງພຸ້ນແຫຼະ. ໂອ້ ວ່າສາວລອຍ ເປັນເພິ່ນຄືຍິ້ມໆຢູ່? ຍິ້ມກໍຍິ້ມ ຍິ້ມຊື່ໆເນາະ. ຍິ້ມອີ່ຫຼີບໍ່ແຫຼະ? ເບິ່ງດູ ນີ້ມັນຍິ້ມຫຼິ້ນໆນີ້ຈັກ. ເມື່ອຍໆນະວະ. ເມື່ອຍ ເມື່ອຍແລ້ວຍິ້ມບໍ່? ໂອ້ ບຸນເພັງກັບເອື້ອຍດຳມີໝາຊ້ຳເນາະ. ເພິ່ນຄືມີໝາເດ້ ວ່າຊິເອົາດີໂດ້ໃຫ້ກິນນີ້. ໄປເຊີຍ ບຸນເພັງ ບຸນເພັງ ຊວນເອື້ອຍດຳມາພີ້ແຫຼະ. ສັກເສື້ອແດ່ ໂອ້ ສັກແລ້ວບໍ່? ສັກແລ້ວ. ຈັກໂຕໄດ້ສັກນີ້? ຫຼາຍ ຫຼາຍໂຕ. ເຕັມຍັງສົດເລີຍ. ກູ້ແລ້ວບໍ່ນີ້? ກູ້ໄວ້ແລ້ວ ນີ້ໆໆ ກູ້ໄວ້ແລ້ວ. ເສັງຫຍັງນະ? ສັງກະສີຫັ້ນແຫຼະ. ສັງກະສີຫຍັງ? ສັງກະສີດັງ. ສັງກະສີດັງ. ໂອ້ ເປັນຕາຢ້ານແທ້. ມັນບັງເລີຍດຸ. ໂອ້ ໄປຕິດລົດໄຖເຊົ້ານີ້ລະເຈັບບ່າແລ້ວທຸກຄົນເອີຍ. ຄືມີເອົາໄມ້ຫຍັງກວາດຢູ່ນະ ມັນບາດຕີນນີ້ຕະປູ. ມັນບໍ່ ໄອ້ເກິ່ງມາຫາເພິ່ນ ອ້າ ແມ່ຄືດຸແທ້ ເພິ່ນຊິແປກແລ້ວເນາະ. ແມ່ນແມ່ລືມກິນຢາແມ່ນຈັກ ແມ່ຊິວ່າ ລາວຊິວ່າ. ນ້ອງດຳ ມາພີ້ ເຕີປານໃດເລີຍເຈົ້າຫາ ມາຫາພີ້ນະ ນ້ອງດຳ. ໂອ້ ລິນໂຕອີເນາະ ມາພີ້ເດີ. ໂຕໄດ້ກວາດໄວ້ເນາະ. ໄກ່ເຈົ້າບໍ່ຫະ? ເປັນເລີໄກ່ເຈົ້າໃຫຍ່ໝົດແລ້ວ. ຮະ? ລູກຜູ້ນ້ອຍກໍໄດ້ ມັນຈະງວດວ່າເດີນະ. ມາເດີ ມາເດີ ນ້ອງດຳເດີ ມາ ມາ ພໍດີເລີຍນີ້ ຊື້ມາເຮີສາມອັນນີ້. ມາພີ້ມາ ນ້ອງດຳມາ ນ້ອງດຳຄົນສວຍ. ເອົາໄປເຮີເອື້ອຍດຳແດ່ ບຸນເພັງ ປັນເອື້ອຍດຳກິນແດ່ ເຢັນໆ ຈັກບາດ. ແມ່ນຫຍັງອັນນະຫະ? ມິກເຈົ້າບໍ່? ເອົາຍ່າງໄປໃຫ້ອ້າຍດຳເລີຍໄປ. ໂອ້ຍ ດຳນຳເນາະ. ອັນນີ້ເອົາໄປໃຫ້ອ້າຍດຳ ແລ້ວມາ ເຈົ້າມາພີ້ ເຈົ້າມາຫາອ້າຍເດີ. ສະບາຍດີປ້າລຸງກ່ອນ. ສະຫວັດດີຄ່ະ. ສະຫວັດດີຄ່ະ. ຂ້ອຍຊິວ່າກິນຢູ່ນັ້ນ. ເຈົ້າກໍມາຫາອ້າຍກ່ອນ ອ້າຍຊິຖາມກ່ອນ. ໄປສົ່ງເອື້ອຍດຳກ່ອນ. ໄປສົ່ງເອື້ອຍດຳໄປ. ນີ້ເຈົ້າມາເອົາໂຕນີ້ເດີ ເຈົ້າມາເອົາໂຕນີ້ນີ້. ໂອເຄ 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 ໄປ. ມາ ນີ້ເນາະ ເອົາເອື້ອຍດຳເດີ ແລ້ວມາເອົາພີ້. ທຸກຄົນເອີຍ ນີ້ເດີ ສາວລອຍເດີ. ມີຫາເພິ່ນເລີຍອັດປາກອັດດັງແດ່. ຊິໄດ້ຕ້ອມເຂົ້າມາໄວ້ເນາະ. ມາພີ້ ມາພີ້ ອ້າຍຊິຖາມນີ້. ໄດ້ຍິນຂ່າວວ່າເຈົ້າໄປໂຮງຮຽນນະ ແມ່ນບໍ່ແຫຼະ? ຂຶ້ນ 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 ຂຶ້ນຕຽງໄວ້ ອ້າຍຊິຖາມໄວ້. ຂຶ້ນນັ່ງຕຽງ. ເຈົ້າໄປໂຮງຮຽນນະ? ໂດຍ ຂ້ອຍເຫັນເຈົ້າ ຂ້ອຍເມືອເລີຍ. ເອົ້າ ເຈົ້າເຫັນອ້າຍບໍ່ແຫຼະ? ເຫັນ. ອ້າຍໄປໃສແຫຼະ? ເຫັນອ້າຍໄປໃສ? ຂ້ອຍເຫັນຢູ່ເຮືອນສີຟ້າ. ເຮືອນສີຟ້າ? ຢູ່ໃສເຮືອນສີຟ້າ? ເອົ້າ ມັນຄືແກະໄມ່ໄດ້ຫວາ? ເຈົ້າແກະເປັນຢູ່? ເປັນ. ກັດເລີຍບໍ່? ອໍ ກັດເອງເລີຍ. ແມ່ນມືເປີ້ນນັ້ນນະ. ເຢັນຢູ່ບໍ່ແຫຼະ? ບໍ່ ເຈົ້າຊື້ໃຫ້ອ້າຍກິນນຳເດີ. ນີ້ບໍ່ແຫຼະ? ເດີ. ໂອເຄບໍ່ແຫຼະ? ໂອເຄ. ສັນຍາ. ສັນຍາບໍ່ແຫຼະ? ສັນຍາເດີ. ເຈົ້າຊື້ນ້ຳປັ່ນແຫຼະ ປັ່ນໃຫ້ອ້າຍກິນນຳເດີ. ໃຊ່ ນ້ຳປັ່ນ. ບໍ່ແຫຼະ ບັດແມ່ລອຍເຈົ້າເອົາເງິນໃຫ້ແຫຼະ. ບໍ່ແລ້ວ ຂ້ອຍໄມ່ໄດ້ເວົ້າວ່າຊື້ນ້ຳປັ່ນເນາະ. ບໍ່ ຂ້ອຍໄມ່ໄດ້ເວົ້າ. ຂ້ອຍວ່າຄັນເຈົ້າມີເງິນເຈົ້າກໍໄປຊື້ນ້ຳປັ່ນຢູ່ເຮືອນຂ້ອຍ. ຂ້ອຍຊິລຸກຍ່າງ. ນັ້ນ ເອົາເງິນມາ ສະມາຊິກັບໄປຊື້ອັນນີ້ມາ. ນີ້ວ່າສະບາຍ ເອົາເງິນມາ ຊິຊື້ອັນນີ້ມາ. ນອນເພງ ແຊບບໍ່ແຫຼະ? ແກະໃຫ້ແມ່ແດ່. ບໍ່ໃຫ້ບໍ່? ເຈົ້າບໍ່ແພງລາວບໍ່ຫະ? ລາວເຮັດວຽກເດ້ຫະ. ໃຫ້ລາວກິນແດ່ເດີ ລາວໃຫ້ເດີ. ບໍ່ໃຫ້ແມ່ບໍ່ນະ? ເອົາໃຫ້ແດ່ຕິ. ເອົາໃຫ້ກິນນຳແດ່. ເອົາແມ່ວ່າຊິ ຖາມດູ ຖາມລາວດູ ເມື່ອຍບໍ່ວ່າຊິ. ຖາມເປັນພາສາເຈົ້າຫະ ພາສາບ້ານເຈົ້າຫະ. ເມື່ອຍບໍ່? ພາສາບ້ານເຈົ້າເດ້. ທໍ່ກໍບໍ່ໄດ້ມີເດ້ທຸກຄົນ ທໍ່ດູດນະ. ເອົາບ່ວງນີ້ມາຕັກກິນ ເອົາບ່ວງມາຕັກກິນໄດ້ບໍ່? ເອົາບ່ວງມາຕັກເລີຍ. ດຸເນາະແມ່ເຈົ້າກໍໄດ້. ເຈົ້າຄືໄມ່ດຸຄືລາວເລີຍ? ດຸ ດຸຄືກັນ. ຍໍເອົາບໍ່ເຕງນີ້? ຢ່າວ່າເຈົ້າຈະຕ້ອມມັນ. ອັນຕ້ອມຂີ້ດິນນີ້ຍໍອອກບໍ່? ຄັນຍໍແລ້ວຊິຍໍຊ່ອຍ. ເນາະ ກໍຊິໄວ້ຢູ່ພຸ້ນບໍ່? ໄວ້ຢູ່ກາງເດີ່ນໄດ້ບໍ່? ສາວລອຍ ໄວ້ຢູ່ກາງເດີ່ນບໍ່? ແມ່ເຈົ້າຮ້າຍເລີຍ ແມ່ນນະ ຕາຍ ບຸນເພັງກໍຊິວ່າ ມາພີ້ຢ່າມາໄປ ເອົາໃຫ້ກິນດີໆຫັ້ນນະ ລາວຮ້າຍເດ້ ລາວມີເວົ້ານຳເຈົ້າເດ້ ມີແມ່ນລາວຮ້າຍແລ້ວ ມີຈັກອ້າຍຊິເມີເດ້ຊະ ລາວມີເວົ້ານຳຊ້ຳເນາະ ເອົ້າ ເຮັດ ເອົ້າ ມັນເປັນແນວໃດແຫຼະລົດຊາດນະ ເວົ້າສູ່ຟັງແດ່ ວ່າຂອບໃຈແດ່ ຂອບຄຸນແດ່ FC ວ່າເຮີບຸນເພັງ ຂອບຄຸນເດີ ຂອບຄຸນຄ່ະ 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 FC ຂອບຄຸນຄ່ະ FC ຂອບຄຸນຄ່ະປ້າລຸງ ຂອບຄຸນຄ່ະປ້າລຸງ ທີ່ຮັບຊົມ ທີ່ຮັບຊົມ ຄລິບວິດີໂອ ຄລິບວິດີໂອ ຂອງນ້ອງບຸນເພັງ ຫຼານນ້ອຍບຸນເພັງ ຂອບຄຸນຄ່ະ ຂອບຄຸນຄ່ະດູ ຂອບຄຸນຄ່ະ ຢ້ຽມ ໂອ້ຍ ເວົ້າມ່ວນເວົ້າດີແທ້ເດ້ທຸກຄົນເອີຍ ເອົາໄປເປັນລູກເປັນຫຼານລະກວ່ານີ້ນະ ເປັນລູກໃນບ້ານ ເປັນຫຼານໃນສວນລະກວ່າເນາະ ເອົາໄປຢູ່ນຳລະກວ່ານີ້ ເພື່ອໄດ້ຮຽນໜັງສືນີ້ນະ ບໍ່ໄປ ໄດ້ຮຽນໜັງສືເກັ່ງລະ ແມ່ຄູມາຢູ່ບໍ່? ມາ ງາມບໍ່ແມ່ຄູນີ້? ງາມ ງາມ ແມ່ຄູກໍມາໂຮງຮຽນຢູ່ ໂດຍ ໄປແລ້ວເຫັນໝູ່ຈັກຄົນ? ເຫັນ ຫຼາຍບໍ່? ບໍ່ ບໍ່ເຫັນ ເຈົ້າມາແຕ່ດົນແລ້ວນີ້ ມາແຕ່ດົນເຕີບແລ້ວ ໂດຍ ເຊົ້ານີ້ ໄປເຊົ້ານີ້ບໍ່? ບໍ່ ອັນນີ້ເປັນຊ່ວງແລງປະມານ 4 ໂມງ ຕອນດຶກຫັ້ນເຂົາໄປ ໂອ້ ເຈົ້າໄປແຕ່ເຊົ້າ ຕອນແລງເຈົ້າໄປບໍ່? ຕອນແລງບໍ່ໄປ ບໍ່ ຍັງຄືໄປໂຮງຮຽນ ໄປຂາດ ໄປຂາດ ໄປຊິໄດ້ຄວາມຮູ້ ຂຽນຢູ່ບໍ່? ໄດ້ຂຽນບໍ່ໄປ? ໄປ ຂຽນ ເພິ່ນສົ່ງບິກມາໃຫ້ກະແອບຂຽນເດີ ເພິ່ນເອົາຊໍມາໃຫ້ ເອົາປຶ້ມມາໃຫ້ເດີ ໂດຍ ໃຫ້ແມ່ລອຍສອນກໍໄດ້ ຫຼືວ່າພໍ່ໃຫຍ່ເກິ່ງຈະສອນກໍໄດ້ ກາງຄືນມາລະຮຽນກ່ອນເດີ ອາບໄດ້ນ້ຳນີ້ຫະ? ອາບແລ້ວ ອາບອີກໄດ້ບໍ່? ບໍ່ໄດ້ ອາບໃຫ້ເບິ່ງໜ່ອຍຕິ ຮະ ອາບນ້ຳໄປ ໄປນ້ຳກ່ອນ ຫືມ? ໃຫ້ກູເມືອກ່ອນ ນັ້ນ ຊິໂຕະອ້າຍແລ້ວແບບຊີ້ນະ ຊິກິນໄວຫຼາຍ ຈົນວ່າມັນໄປໂລກຕັບປອດໄສ້ຢູ່ໃນພຸ້ນ ມັນເຢັນ ມັນແຂງຢູ່ໃດ ສາວລອຍມີມັກກິນບໍ່? ອັນນີ້ຄືວ່າເຫັນຍ່າງຫຼົບໄປຫຼົບມາ ມີໄດ້ຈັບຈັກດີ ອັນນີ້ຈັບໄວ້ແດ່ຕິ ສາວລອຍ ຮ້າຍແລ້ວນັ້ນ ຮ້າຍແລ້ວ ແມ່ຮ້າຍແລ້ວຕິນະ ແມ່ນບໍ່? ແມ່ເຈົ້າກໍມັກກິນເນາະ ນ້ຳປັ່ນເນາະ ຂ້ອຍແຮງມັກ ຂ້ອຍແຮງມັກເປັບຊີ ມັກເປັບຊີ ໂອ້ ຮູ້ຈັກແນວນັ້ນກໍຊິຊື້ມາແລ້ວຊະເນາະ ຖືເລກກ່ອນເດີ ເລກເພີ່ມມື້ແລງ ເລກຢູ່ປະເທດລາວນີ້ແຫຼະແມ່ນອອກຫ້າຄັ້ງ ເລກແມວ ຕໍ່ທິດ ເລກແມວນະ ມື້ນັ້ນກໍຄືວ່າເລກແມວບໍ່ ມື້ນັ້ນຈະບອກ ເລກແມວ ເລກແມວ ເລກໄກ່ ເລກຂວາຍ ເລກງໍ ມີແຕ່ເລກຂີ້ໂກະ ບໍ່ແມ່ນ ເລກເສືອ ເສືອ ກິນໄດ້ແມ່ນນະ ແມ່ເຈົ້າດຸແທ້ໆພຸ້ນ ເອົ້າ ເພິ່ນວ່າຄັນບໍ່ແລ້ວນີ້ບໍ່ຢ່າເດ້ ເພິ່ນວ່າຊິເຮັດຈັ່ງນີ້ ກິນເຂົ້າແລ້ວບໍ່? ໂດຍ ກິນເຂົ້າກັບຫຍັງແຫຼະ? ປາ ເຂົ້າກັບປາ ຫາສາວລອຍຄືດຸແທ້ນີ້ ສາວລອຍ ຄືດຸແທ້ແຫຼະ ມາພີ້ກ່ອນ ນີ້ວ່າກໍໄດ້ ໄປແລ້ວ ແມ່ເຈົ້າຄືດຸແທ້ ແມ່ນລາວໄມ່ໄດ້ກິນຢາອັນນັ້ນບໍ່ເຊົ້ານີ້? ຮະ ລາວກິນຢູ່ບໍ່ຢາທີ່ລາວກິນນະ? ກິນ ກິນບໍ່? ລາວຄືດຸແທ້ຊະພຸ້ນ ຄືດຸ ສາວລອຍ ລູກເຈົ້າຕື່ນແລ້ວ. ເຮັດ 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 ເພິ່ນຕື່ນແລ້ວເນາະ ຊິເອົາລົງ ເອົາລົງບໍ່ຫະ? ກໍພັກຜ່ອນກ່ອນແນວນັ້ນກໍໄດ້ ກິນນ້ຳເຢັນໆນີ້ເດ້ນີ້ ລອງເບິ່ງດູຫາ ຊີມເບິ່ງດູ ລາວມີໄຮ່ບໍ່ສາວລອຍ? ເອົາ ນຸ່ງສົ້ງໃຫ້ນ້ອງກ່ອນນະ. ຢ້ານແມ່ກິນວ່າ ແມ່ໄມ່ກິນ ແມ່ເຈົ້າກໍກິນໂຕໜຶ່ງພຸ້ນ. ນຸ່ງສົ້ງໃຫ້ນ້ອງໄວ້ ນຸ່ງສົ້ງໃຫ້ນ້ອງກ່ອນ. ດຽວອ້າຍຊິຖ່າຍຄລິບບຸນມີນະ. ຍາກໄອ້ເລື່ອງຂອງໄມ້ນະ. ເດ້ ເຈົ້າກໍກິນໂຕນີ້ ໂຕນັ້ນກໍໃຫ້ແມ່ກິນ. ຮະ ເບິ່ງແດ່ ນ້ອງເຈົ້າກະຈື່ນຢູ່ເທິງພຸ້ນນັ້ນ. ມີໄຫ້ເນາະ ເພິ່ນຕື່ນເນາະ. ປົກກະຕິໄຫ້ບໍ່ສາວລອຍ? ລູກເຈົ້າກໍດີເນາະ ເພິ່ນບໍ່ໄຫ້ເດ້ນະ. ລາວກິນຢູ່ບໍ່ບຸນເພັງ? ກິນໄດ້ບໍ່? ບໍ່ໄດ້ ບໍ່ໄດ້ ເອື້ອຍຍັງບໍ່ອີ່ມ. ທຸກຄົນເດ້ ເພິ່ນເລີຍ ເພິ່ນເປັນຫວັດໄຂ້ແນ່ແລ້ວບໍ່? ບ່າວບາງກໍເຫັນເພິ່ນຢາກກິນນ້ຳປົງນ້ຳປັ້ນນັ້ນແຫຼະ ແຕ່ວ່າເງິນບໍ່ເຖິງ ກໍເລີຍຊື້ອັນນີ້ມາໃຫ້ກິນທຸກຄົນເດ້. ເຫັນເພິ່ນເຮັດວຽກແບບນີ້ກໍດີແຫຼະທຸກຄົນເດ້ເນາະ ທຳຄວາມສະອາດບ້ານເຮືອນຕົວເອງຫັ້ນແຫຼະເນາະ. ຄ່ອຍເຮັດໄປເນາະສາວລອຍເນາະ. ດີແຫຼະ ຈົບຫຼາຍ. ເມື່ອຍຢູ່ບໍ່ລະສາວລອຍ? ເມື່ອຍແຫຼະ. ເຫີແຕະເຫີແຕນເນາະ. ເບິ່ງແດ່ແມ່ເຈົ້າເຫີແຕະເຫີແຕນເດ້ ບຸນເພັງ. ລາວຊາຍຍຳຫ້ອຍຍຳເຈົ້າທີ່ສະເໝີງ່າຍ ປະເດີ. ຈັບສົ່ງໃຫ້ນ້ອງໄປ. ວ່າ ໃຫ້ຍັງບໍ່ເປັນ. ເປັນນັ້ນແຫຼະ ເພື່ອຊິມີເປັນເນາະ ເປັນສາວແລ້ວກໍນຸ່ງສົ້ງໃຫ້ນ້ອງເປັນເດີ. ມັນຢາກກິນນັ້ນ. ເອົາໃຫ້ນ້ອງກິນນຳເລີຍ. ວ່າ ລອງເບິ່ງດູ. ລອງໃຫ້ນ້ອງກິນເບິ່ງ. ເອົາ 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 ແອມ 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 ຈັບປັບ ນີ້. ໂອ້ຍ ຄືມັນເຢັນແທ້ເດ້ ຈັບແດ່ ຢ່າປົງແດ່ເນາະ. ເບິ່ງແດ່ ມັນເວັງອະ ແມມ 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 ແມມ. ເອົາ ເຮັດໃຫ້ເພິ່ນກິນດູຫະ. ເອົາ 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 ກິນແລ້ວ. ເພິ່ນລາວຊິກິນໝົດກ່ອນກັນນີ້ ສອງແມ່ລູກນີ້. ແມ່ຂ້ອຍບໍ່ມັກ. ເຈົ້າກໍກິນໝົດ ເຈົ້າກໍກິນໝົດໄວ້ ເຈົ້າກໍຍາດນຳລາວກິນໂລດແຫຼະ. ລຳໄລຍັງຈະເປັນລູກລາວໃຫ້ກິນຢູ່ດອກ. ດຽວຍັງກິນເລື້ອຍໆ ເອົ້າ. ເອົາໃຫ້ນ້ອງ ເອົາໃຫ້ນ້ອງ ຈອກຫະ ເອົາຈອກໃຫ້ນ້ອງໄປ ໃຫ້ນ້ອງປົງໃສ່ຈອກຫະ. ບໍ່ ຈອກນ້ອຍຫະ ຈອກນ້ອຍຫະ. ຢ້ຽມ ເດ້ ນ້ອງກະລິນຕົວນັ້ນບັດນີ້. ໝົດແລ້ວບໍ່ຫະ? ກິນໝົດແລ້ວບໍ່ຫະ? ຍັງ. ເຮັດ ລາວກໍຊິປົງໃສ່ນັ້ນຢູ່ບໍ່? ບໍ່ປົງເນາະ. ເປັນແນວໃດ ເຢັນມີແຮງຢູ່ບໍ່? ດີເມື່ອຍແລ້ວຕິບັດນີ້? ຮະ? ດີເມື່ອຍຢູ່ບໍ່ແຫຼະ? ດີ. ໂອ້ຍ ຊິມີປານໃນບຸນເພັງເລີຍບໍ່? ບຸນເພັງກໍເປັນຄົນດຸເນາະ ໄປໂຮງຮ່ຳໂຮງຮຽນນະ ໄປຄູ່ມື້ເດີນາງເດີ. ໄປຄູ່ມື້ ປ້າລຸງເພິ່ນເຫັນເຈົ້າໄປໂຮງຮຽນຄູ່ມື້ ເພິ່ນກໍຊິຝາກປຶ້ມຝາກບິກມາໃຫ້ເດ້ຫາ. ນອນເລີຍ ຮະ ນອນເລີຍ. ໄດ້ຈັກອັນລະສໍນະ? ຫຼາຍ. ມ່ວນຢູ່ບໍ່ໄປໂຮງຮຽນ? ລະຫວ່າງໄປໂຮງຮຽນ ໄປຖາມແດ່ ບຸນເພັງ ບຸນເພັງ ລະຫວ່າງໄປໂຮງຮຽນກັບຢູ່ເຮືອນໂຕໃດມ່ວນ? ຢູ່ໂຮງຮຽນມ່ວນ. ນີ້ກໍໄປຄູ່ມື້ເດີ ໄປຄູ່ມື້ເດີ. ໂອ້ຍ ບຸນເພັງກໍກິນບໍ່ອີ່ມຊ້ຳອັນນີ້. ເຍີະບໍ່? ເດ້ ດຽວແມ່ຈະຊິເອົາໃຫ້ແລ້ວນີ້. ຈະປຽວ ແມ່ຈະເອົາໃຫ້ແລ້ວເດ້. ເຮັດແຮງໆເດ້. ລີກໍພໍ ເອົາຜ້າຕິ ຜ້າ ຜ້າ. ບິດເອົາກໍໄດ້ຫັ້ນເດ້. ທຸບເລີຍ ທຸບເລີຍ ທຸບໃສ່ແຂບຫາສາວລອຍ. ບໍ່ ທຸບໃສ່ຫຼ່ຽມ ຫຼ່ຽມອັນນັ້ນຫະ. ນະ. ເອີ ກໍໄດ້. ໄດ້ຢູ່ແຫຼະ ໄດ້. ເອີ ແລ້ວ ຊ້ຳຊິກິນບາດນີ້. ເອີ ເອົາ ປັນກັນຜູ້ລະເຄິ່ງຜູ້ລະໜ້ອຍ. ດຶງເອົາໃນອີ່ມມາໄດ້ ໄດ້ ເບິ່ງ ໃຫ້ອີ່ມມາຈ້າຕິ. ເອີ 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 ນ້ອງກິນນຳແດ່. ເອີ ນ້ອງກໍຈົບ ມີປາກມີອໍພຸ້ນເລີຍ. ເອົາ ເອີ ເອົາ ຕົວນັ້ນກໍຍັງຢູ່ພຸ້ນນະ. ເອີ ເອົາ ຖິ້ມຕົວນັ້ນ. ເອີ ມັນເມື່ອກະໂດດເດີ ມັນໄປອັນນັ້ນເດີ. ແຊບຢູ່ນະ ຄືມີປາກມີອໍພຸ້ນເລີຍອັນນີ້. ວ່າສະລອຍ ແຊບກວ່າຂະໜົມມື້ນັ້ນບໍ່ແຫຼະ? ກວ່າ. ແຊບກວ່າກັບຕົວນັ້ນ ເນາະ. ຕົວນີ້ມັນກໍແພງກວ່າເດ້ ອັນນັ້ນອັນລະ 1000 ອັນນີ້ອັນ 2000 ເດ້. ອັນ 2000 ເດ້ນີ້. ເພິ່ນເບິ່ງເຈົ້າຢູ່ແດ່ ເພິ່ນວ່າ ໂອ້ຍ ບຸນເພັງຄືກິນຄັກແທ້ ເພິ່ນວ່າ. ຜົມກໍມັດໃໝ່ແດ່ກວ່າ ໃຫ້ແມ່ມັດໃຫ້ໃໝ່ໄປ. ມັດໄປທາງຫຼັງດີໆແຫຼະ ເພິ່ນຊິມັດ ອັນນັ້ນຂີ້ຮ້າຍເດ້. ຄົນບໍ່ງາມໆໜຶ່ງ ເພິ່ນລະມັດໃຫ້ນະ. ເບິ່ງຈັກຈຸກ ເບິ່ງ ເບິ່ງ ໃຫ້ເບິ່ງເນາະຫະ ສອງຈຸກນະ. ເອີ ທາງຫຼັງກໍມີ ທາງໜ້າ ທາງຂ້າງກໍມີ ຄັກວ່າ. ປານສາວໝໍລຳຊິງເນາະ. ເຈົ້າເຄີຍເຫັນບໍ່ສາວໝໍລຳຊິງນະ? ເຄີຍເຫັນ. ແບບເຈົ້າໄປເບິ່ງໝໍລຳຫັ້ນແຫຼະ ແບບຊັ້ນແຫຼະ. ເຫັນບໍ່ເຂົາໄປເຕັ້ນ ເຫັນບໍ່? ມ່ວນບໍ່? ຮະ? ໄປຕອນນັ້ນ ມ່ວນບໍ່? ເຂົາຈົນໄຫ້ ຈົນໄຫ້. ເພິ່ນເລີຍໄດ້ໄຫ້ ແມ່ໄຫ້ນຳບໍ່ແມ່ຫະ? ຮະ? ຂ້ອຍຢາກນອນ ຢາກນອນແລ້ວ. ປວດຍ່ຽວ ແມ່ບໍ່ພາໄປຍ່ຽວເນາະ ໄຫ້ຕະພຶດຕະພຶດແມ່ນບໍ່? ເອີ. ຄົນຫຼາຍ ຄົນຫຍາບໆ. ເຈົ້າບໍ່ເຢັນແຂ້ວບໍ່? ຄ່ອຍໆກິນແຫຼະ ມັນເຢັນເດ້. ມັນເປັນ ເອີຍ ແມ່ກິນຄັກມາຄັກ ນ້ຳລາຍແຕກນຳເດ້. ເອີ ກິນນ້ຳກ່ອນ. ເອີ ເຄີຍກິນຢູ່ບໍ່ນ້ຳເຢັນແບບຊີ້ນະ? ເຄີຍກິນ. ເຄີຍກິນ. ເອີ ຊື້ເອົາແມ່ນບໍ່? ຊື້ເອົາ ເພາະວ່າຊິລາລາ. ນີ້ເດ້ ນີ້ເຫັນບໍ່ນີ້ ຂ້ອຍເຮີລາລານີ້ ເຫັນບໍ່? ຂ້ອຍເຮີລາລາແລ້ວນີ້. ເພິ່ນວ່າໃຜຊິໃຫ້ລາລາວ່າຊັ້ນ ຂ້ອຍເຮີລາລາແລ້ວນີ້. ເຈົ້າດູເຮັດວຽກ ຂ້ອຍກໍເອົາມາເຮີກິນເນາະ ບຸນເພັງເນາະ. ມື້ເຊົ້ານີ້ກໍສັກເສື້ອເລັກນ້ອຍ. ສັກແລ້ວບໍ່? ສັກແລ້ວ. ບໍ່ໄດ້ອາບນ້ຳອາບທ່າບໍ່ນີ້? ອາບແລ້ວ ກິນອັນນີ້ໝົດກ່ອນ. ເຮັດວຽກເມື່ອຍເນາະ. ອາບເພີ່ມເພັງແດ່ ເຈົ້າກໍດີ ຮຸກເອົາແດ່ແຕ່ຂໍ ເບິ່ງດູຫາເງຍຄືດູ. ພຸ້ນ ເຈົ້າເບິ່ງແດ່ ເຫັນບໍ່ ຜູ້ເປັນຫຍັງ? ເອີ ອັນນີ້ຮຸກເອົາເດີ ຮຸກເອົາເດີ. ຂອງອ້າຍມີບໍ່? ຂອງອ້າຍມີບໍ່? ມີ ມີນະ. ເອີຍ ມື້ນີ້ຊິຫາອາບນ້ຳກ່ອນຊະ. ຂ້ອຍກໍບໍ່ໄດ້ອາບນ້ຳສີ່ຫ້າມື້ເລີຍແຫຼະ. ໄດ້ລະ. ຢ່າລືມອາບນ້ຳເດີ ເພັງເດີ. ນີ້ຫ້າມື້. ໂອ້ຍ ມາເພິ່ງແທ້ ຫ້າມື້ພຸ້ນ. ອາບເດີມື້ນີ້ເດີ. ແລ້ວຊິຖ່າຍຄລິບໃຫ້ປ້າລຸງເພິ່ນເບິ່ງເລີຍນີ້ ບຸນເພັງຈົບ. ມື້ອື່ນຊັກເຄື່ອງຂ້ອຍອີກ. ເຄື່ອງຂ້ອຍຍັງບໍ່ໄດ້ຊັກ. ເຄື່ອງໂພເຈົ້າເດ້ຊະ? ຊັກເທື່ອເລັກນ້ອຍ. ຍັງໝົດ. ຢາກໄດ້ນ້ຳຢາ ມີເງິນຊື້. ກະຜ້ານຳເຮົາເດ້ ເຮົາຊິເມືອຊື້ຢູ່ເຮືອນນີ້. ຜ້າຄືເຈົ້າຜ້າຕອນນັ້ນເດ້ ຈະຊື້ມາໃຫ້ ກໍບໍ່ໄດ້ວ່າຫຍັງ. ເງິນຄຳກໍບໍ່ມີ ຊິຝາກອີ່ຫຍັງ? ເອົາ ແລ້ວມັນຍັງເກິ່ງເດ້. ໂອ້ຍ ຜູ້ວ່າຫັກເງິນຊິສາຍ. ເອົ້າ ລາວໄປຜ່າໄມ້ລາວກໍໄດ້ແລ້ວເງິນ. ບໍ່ ເຮັດຊ່ອຍຊື້ໄດ້. ໂອ້ຍ ໃຈດີແທ້ ຄຸນພໍ່ພະ ທຳໄມເຖິງໃຈດີຈັງ? ຂະໜາດເກືອກິນກໍບໍ່ໄດ້. ຊຸເຈົ້າຄັນໄດ້ເງິນນະ ໄປຊື້ເອົາສອບລະແສນເດີ. ສອບບັກໃຫຍ່ໆ ຫະ ກິນເປັນປີພຸ້ນຊຸເຈົ້າ ບໍ່ໝົດດອກ. ຈັກແລ້ວ ຄັນທ່ຽວກິນແຕ່ເກີ ມີຈັກແລ້ວ. ນີ້ເກືອກໍບໍ່ມີພຸ້ນ ບັກພິກກໍມີແລ້ວ. ເປັນໜູໄປໝົດແລ້ວ ເຫັນບໍ່? ບໍ່ເຫັນເດ້ ບໍ່ໄດ້ໃຫ້ເບິ່ງ. ໜ້ອຍໆດຽວພຸ້ນ. ບໍ່ມີເງິນຊື້. ນີ້ຕາຍຄັກບາດນີ້. ເອົ້າ ເອີ ພໍ່ໃຫຍ່ເກິ່ງມາແຕ່ປາດໄມ້ ພໍ່ໃຫຍ່ເກິ່ງມາແຕ່ປາດໄມ້ກະອັນນັ້ນເນາະ ແມ່ນບໍ່? ພໍ່ເຈົ້າໃຫ້ເງິນຢູ່ບໍ່ ຊື້ຂະໜົມ? ໂດຍ. ໃຫ້ເທົ່າໃດ? ໄປໂຮງຮຽນເດ້ ພໍ່ໃຫ້ຢູ່. ໃຫ້ ຈັກພັນ? 5,000. ເພິ່ນລະຊິເອົາມາເຮີຊະ ຄັນເຈົ້າມີຫາ ຄັນເຈົ້າມີຫາກໍອົດແດກເລີຍແຫຼະ ແບບຊີ້ຫາ ບໍ່ໄດ້ກິນເລີຍ. ເພິ່ນລະຊິຫາມາເຮີເນາະ. ສູ່ຂ້ອຍຄືກັນແຫຼະ ຢູ່ເຮືອນກໍຄັນມີຫາກໍບໍ່ໄດ້ກິນຄືກັນ. ກິນແລ້ວ ກິນແລ້ວຫວາ? ຢູ່ດົງສົ່ງໃຫ້ນ້ອງດອກວ່າ ຢ່າຖ່າຍເອົານ້ອງເຈົ້າເດ້. ເຈີແຫຼະ. ແມ່ນ ແມ່ນເພິ່ນນີ້ຮະ ເກືອ ເກືອ. ໂອ້ ສະແດງວ່າພາກັນກິນແຕ່ເກືອບໍ່ນີ້ ຈົນໝົດນີ້. ບໍ່ມີເງິນ. ເຊີເບິ່ງດູຫາ ເບິ່ງດູ ຈັບເບິ່ງດູຫາ. ນີ້ ແປ້ງນົວກໍບໍ່ມີ ແປ້ງນົວກໍບໍ່ມີ ເກືອກໍບໍ່ມີ ໝົດເລີຍ. ຕາຍຄັກບັດນີ້ ພໍ່ໃຫຍ່ເກິ່ງລະຊື້ເນາະ ເຮັດແລ້ວຈຶ່ງຊິໄດ້ຊະບັດນີ້. ຂ້ອຍກໍມັນເມື່ອຍ ມັນເຮັດວຽກມັນເມື່ອຍ. ແລ້ວເພິ່ນລະຊິເອົາມາໃຫ້ຊະບັດນີ້. ນີ້ ເວົ້າຄວາມຈິງ ເພິ່ນລະຊິຊື້ມາໃຫ້ຊະ ໝົດເລີຍເດ້ນີ້. ຕາຍຄັກບັດນີ້ເນາະ. ຄືເຈົ້າມີເງິນບໍ່ຊະ? ມີເງິນກໍໄດ້ ໃນຊິໝົດໄປພຸ້ນ. ຄັນຊື້ໄປຊື້ຢູ່ເຮືອນເຮົາເດີ. ໂອ້ຍ ເຮືອນຄຳກໍມີ. ເອີ ຄັນເຈົ້າມີເງິນນັ້ນກໍໄປຊື້ຊ່ອຍແດ່. ບໍ່ວ່າບໍ່ ກໍຊິດຸ. ເອົ້າ ມີດຸກໍໂທບໍ່ເນາະ ມີດຸກໍເຮົາມາຖ່າຍຄລິບກໍບໍ່ ຂ້ອຍຊື້ເກືອເຈົ້າແດ່ເດີ ເອົາມາໃຫ້ຂ້ອຍແດ່ຊີ້. ບໍ່ໄດ້ແພງນະ ຖົງລະ 20,000 ເນາະ. 3,000 ກີບ ເອົາໄປ 20,000. ເຈົ້າ ເອົ້າ ໄປຊິຕໍ່ເນາະ ເພງເນາະ. ບໍ່ ເອົ້າ ມັນບໍ່ 2,000 ກີບ ຊ່ຳນີ້ພໍ. ເອີ 20,000 ເນາະ ເພງເນາະ. ໄປຈັດທີ່ວ່າກັນບໍ່ ກິນໂລດເພງເອີຍ. ເອົານ້ອງກິນນຳແດ່ຫຼາຍໆ. ກິນບໍ່ໄດ້ກິນບໍ່ນະ ເອົາເຈົ້າເຮັດ ມັນແຊບບໍ່ແຫຼະ? ແລ້ວແຕ່ຊິເຮັດເນາະ ແຕ່ເຈົ້າກໍກິນດີໆນະກວ່າ. ມັນບໍ່ໄດ້ມີທໍ່ທຸກຄົນເດ້ ມັນຊິມີອົມເຮົາໝົດເລີຍ. ມັນແຊບນີ້. ມັນຫວານບໍ່? ເດ້ ແມ່ເຈົ້າເອົາໃຫ້ນະ ເອົາແມ່. ບໍ່ ເຈົ້າກິນແລ້ວ. ບາງດຽວຫັ້ນຂ້ອຍຫັ້ນກິນ ມັນຊິໝົດແລ້ວ. ມັນເປັນກະເຈີ ເອົາ ລົ້ມຊິເດີ. ຕອນນີ້ລູກເຈົ້າລົ້ມ ເຈົ້າມີແພງແລ້ວນະ. ຄັນມີແພງແລ້ວຊິໃຫ້ປ້າລຸງມາເອົາໄປຢູ່ໄທເດ້ນີ້. ເອົາວ່າແຫຼະສາວລອຍ. ລູກເຈົ້າບໍ່? ອັນນີ້ນີ້ ລູກເຈົ້າຢູ່ ນອນແພງເນາະ ໄປບໍ່ແຫຼະລອຍ? ບຸນເພັງ ບຸນເພັງໄປບໍ່? ໄປຢູ່ໄທໄປ. ບໍ່ຢາກໄປ. ເອີ ນັ້ນ ຢ່າໄປເດ້ຫັ້ນນະ ຢ່າໄປໂຮງຮຽນ. ຂ້ອຍຢ້ານເຈົ້າຫັ້ນຊິໄຫ້ນຳລາວຫັ້ນ. ໄປບໍ່ແຫຼະ ກາງຄືນເດີ ອ້າຍຊິໃຫ້ເພິ່ນມາເອົາເດີ ບຸນເພັງເດີ. ເຊັດເອົາເພິ່ນ ຕອນແມ່ເຈົ້ານອນຫຼັບເດີ ພໍ່ນອນຫຼັບແລ້ວເຈົ້າຍ່າງລົງມາພີ້ເດີ. ອ້າຍຊິໃຫ້ເພິ່ນເອົາລົດຕູ້ມາຮັບຢູ່ຫັ້ນ ເຈົ້າກໍໄປຮຽນໜັງສືຢູ່ພຸ້ນເລີຍເນາະ. ມີຢູ່ກໍຢ້ານແມ່ລອຍຮະ ແມ່ລອຍມີຊື້ຂະໜົມໃຫ້ກິນຈັກເທື່ອ. ກໍໃຫ້ໝູອາບເລີຍແຫຼະ ສາວລອຍ ໝູມັນແມບຂີ້ຕົມມາໃໝ່ໆ. ຮະ ເອີ ອາບແມ່ນ້ຳ ບຸນເພັງຊິອາບນ້ຳຕິນະ ນອນເພັງ. ລົມເດີ ລົມເດີ. ໝົດແລ້ວ. ເຊັດ ບາດນີ້ບຸນເພັງກໍເຍີະແລ້ວບາດນີ້. ບຸນເພັງມີບໍ່ໝາກມ່ວງແຖວນີ້? ຮະ ມີນະ ຈະໄດ້ລູກແກ່ຊົງຊະເດີ. ເອີ ຢ່າເດີ ບຸນເພັງລູກແກ້ວອີ່ຫຼີເດີ. ຢ່າໃຫ້ມີຊັອດເດັດນະ ແມ່ນໄດ້ຈະເບິ່ງຂອງຜູ້ເລີໄດ໋. ບໍ່ ສາວລອຍ ເຮົາຖາມເພິ່ນກ່ອນກີ້ໜຶ່ງນີ້ຮະ. ອີຫຍັງ? ຂ້ອຍຖາມອີຫຍັງກ່ອນ ລືມແລ້ວ. ເອີ ໝາກມ່ວງມີບໍ່ແຖວນີ້ຫັ້ນ? ຊື້ໃຫ້ຫຍັງ? ຢູ່ເສີ. ນີ້ຫາແມ່ນ້ອຍກໍໄດ້. ກໍໄປເອົາຕົວນັ້ນຫັ້ນ. ຫຼາຍບໍ່? ໝາກມ່ວງຫຍັງລະ? ໝາກມ່ວງອັນນັ້ນເດ້. ນາງເວົ້າດີກວ່າຄວາມແມ່ເອົາຢູ່. ເອີ ໝາກມ່ວງອັນນັ້ນຫັ້ນເດ້. ໂອ້ ລຸມພີຫົວກຸດເນາະ. ຂຽນ ຂຽນໄກເອີຍ ກາຈອກ ກາຈອກ. ຂຽນເປັນບໍ່ລະ? ນີ້ເອົາກົວໄກເຫຍາະໄກເດີ ເອົາໄວ້ຂຽນໃສ່ປຶ້ມ. ເຫຍາະກົວ ໝາກມ່ວງກະຊໍບໍ່? ຫຼາຍເນາະ ຫຼາຍປີ. ໄມ່ໄດ້ໄປເອົາມາກິນສົ້ມບໍ່? ຂ້ອຍໄປເອົາເລີຍ ຂ້ອຍກິນເມື່ອວານນີ້. ຄືມີເອົາໄວ້ໃຫ້ກິນແດ່ລະ? ມື້ອື່ນອີກຂ້ອຍໄປເອົາ. ມື້ອື່ນເຈົ້າໄປເອົານະ ເອົາໄວ້ໃຫ້ກິນແດ່ເດີ. ໂດຍ ຊິກ້ອຍແຈ່ວ ໂອ້ຍ ມີກ້ອຍແລ້ວ ມາກ້ອຍຢູ່ພີ້ແຈ່ວ ກ້ອຍແຈ່ວຖ້າເດີເພັງ ໃຫ້ໝູກິນນຳ. ຂ້ອຍໄປເອົາແຕ່ເຊົ້າໆ. ເອີ ລູກເຈົ້າເດ້ຊະ? ໄປໝົດ. ບຸນເພັງກໍໄປ. ເຈົ້າຖ່າຍນີ້. ຂ້ອຍໄປແຕ່ເຊົ້າ. ຂ້ອຍກໍໄປແຕ່ເຊົ້າ. ເຈົ້າກໍຊິໄປນຳແມ່ບໍ່? ບຸນເພັງກໍໄປ ໄປແຕ່ເຊົ້າ ແຕ່ເຈົ້າບໍ່ໄດ້ມາ. ເອົາ ບຸນເພັງໄມ່ໄປໂຮງຮຽນຊະບໍ່ມື້ອື່ນ? ອາຈານບອກແລ້ວ. ອາຈານພັກອີກແລ້ວບໍ່? ພັກແລ້ວ. ໂອ້ຍ ຄືພິລຶກແທ້. ຈ້າເອ ອາຈານ ອາຈານ. ານໄປໂຮງໝໍ. ເອົາໄປໂຮງໝໍອີກແລ້ວ. ໂອ້ຍ ຊິໃຫຍ່ຊິສູງຢູ່ບໍ່ອາຈານນີ້? ພໍເຖາະ ພໍຂຶ້ນແລ້ວ. ເອີ ເອົາໄປໄວ້ ເອົາໄປໄວ້ເກືອ. ຖິ້ມ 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 ມັນມີຂີ້ດິນນະ. ເທື່ອໜ້າຍັງກິນອີກ. ມີອີ່ມຊ້ຳບໍ່ນີ້ຮະ? ບໍ່. ມັນເຢັນບໍ່ ຫຼືມັນໃດ? ເຢັນ. ເຮັດໄປຊັ້ນຕິ ມັນເປື້ອນແດ່ ມັນມີຂີ້ດິນນະ. ນີ້ ແຫ່ງຄວາມຖິ້ມບາດນີ້ ຜົວຮ້າຍເດີ. ຫິບຕັກເອົາ ມັນເປະ ແມ່ນບໍ່? ນ້ອງເຈົ້າເອີ້ນວ່າຈັ່ງໃດລະ? ຢ່າ ຢ່າ ນ້ອງຊິຕົກນະ. ອຳເປະບໍ່? ໂອ້ ເພິ່ນເຫັນເວົ້າແລ້ວເນາະ ສະແດງວ່າ. ເອີ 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 ໂອ້ຍ ນ້ອງດຳນີ້ໄປເສີເດ້ ນ້ອງດຳຄືຂີ້ຂຸຍແທ້ເດ້. ເອີ ເອີຍ ດຳໄປເສີລອຍ. ຫຶ ໄປແມ່ ອາບນ້ຳນະ ເພັງ ອາບນ້ຳແป๊ບ ມັນຄ່ຳແລ້ວນະ. EP 2 ເດ້ ເຮົາຊິມາເບິ່ງນ້ອງໆເພິ່ນອາບນ້ຳທຸກຄົນເດ້ເນາະ. ອາບຢູ່ນີ້ແຫຼະນີ້ ອາບຢູ່ບ່ອນອັນນີ້ນີ້ແຫຼະນີ້. ເຮີພໍ່ ເຮີແມ່ສູບເຮີ ແລ້ວກະອາບ. ເດ້ ອາຈາເອ ຈາເອ ອຸ່ນເອີຍ ນັ້ນໆໆ ນັ້ນໆໆ. ເອີ ເພິ່ນມີອາບບໍ່ນ້ຳນີ້ສາວລອຍ? ອັນບຸນມີນີ້. ເອີ ເອົາ ທຸກຄົນເດ້ EP 2 ມາຕໍ່ກັນເນາະ ເພິ່ນຈະອາບນ້ຳອາບໃນ. ເອີ ເອົາມາ ເອີ ນ້ອງດຳ ໜຶ້ງເຂົ້າແລ້ວບໍ່ຫະ? ເອີ ນ້ອງດຳຊິໜຶ້ງເຂົ້າແລ້ວທຸກຄົນ. ດຽວເຮົາເບິ່ງ EP ຕໍ່ໄປເດີພີ່ນ້ອງ. ຂອບບຸນຂອບຄຸນ FC ປ້າລຸງທຸກຄົນນັ້ນແຫຼະ ທີ່ເຮົາມາຮັບຊົມ ແລະ ເປັນກຳລັງໃຈໃຫ້. ກໍເບິ່ງວິຖີຊີວິດເຂົາໄປ ຢ້ຽມຢາມຖາມຂ່າວຄອບຄົວນີ້. ເຈົ້າຊິອາບບໍ່ນ້ຳຫັ້ນນາງ? ບໍ່ອາບນະ? ມາຕິ ມາອາບຕິ. ຂອບຄຸນປ້າລຸງເດີ. ຂອບຄຸນຄ່ະປ້າລຸງ ຂອບຄຸນ ຄ່ະປ້າລຸງ. ເອີ ດຽວວິດີໂອໜ້າເພິ່ນຮັບຊົມເບິ່ງຄລິບໃຫ້ເຈົ້າເດ້. ເອີ ຈັ່ງຊິໄດ້ກິນນົມເດ້. ຄັນເພິ່ນບໍ່ເບິ່ງໂຄສະນາໃຫ້ກໍບໍ່ໄດ້ກິນນົມແລ້ວເນາະ. ເອີ ຢາກໃຫ້ເພິ່ນເບິ່ງຄລິບໃຫ້ຢູ່ບໍ່ແຫຼະ? ໂດຍ. ເອີ ເນາະ. ເອີ ຂອບຄຸນຄ່ະ. ຂອບຄຸນຄ່ະ. ມື້ອື່ນໄປໂຮງຮຽນຢູ່ບໍ່ມື້ອື່ນ? ໄປ. ໄປນະ. ມື້ອື່ນບໍ່ໄດ້ໄປ. ມື້ອື່ນບໍ່ໄດ້ໄປ. ເອີ ຈະໄປໂຮງໝໍ. ຈະໄປໂຮງໝໍເນາະ. ເອົາ ໂອເຄທຸກຄົນ ວິດີໂອໜ້າພໍ້ກັນໃໝ່. ສະຫວັດດີຄັບ.